ເຂົ້າໂຮງຮຽນບໍ່ວະ? ບໍ່ ບໍ່ໄດ້ເຂົ້າ. ເຂົ້າໄດ້ເຂົ້າ. ຮຽນໂອລາຕິ ຮຽນໂອລາຢູ່ບ້ານຕິ? ໂດຍ. ເຂົາມັນພາໄດ້ປົກກະຕິຊີ້ນະ ເຂົາກໍເລີຍວ່າພາ ບໍ່ຄືນມາດອກ. ແມ່ ບາງທີລາວມາມື້ອື່ນ. ຊິມາມື້ໃດ? ບາງທີລາວມາມື້ຕອນເຊົ້າ. ມາຕອນຄົນບໍ່ຫຼາຍມາໄດ້ຢູ່. ລາວຈະມາຕອນຄົນບໍ່ຫຼາຍ. ມາຕອນຄົນບໍ່ຫຼາຍ. ຕອນເຊົ້ານີ້ກໍໜ້າຈະ ຄັກ. ຕອນເຊົ້າມັນຮ້ອນ ນີ້ມັນຮ້ອນ. ຢູ່ກັບຄຳເດີມເດີ. ອັນນີ້ແມ່ລູກຫັນວ່າ ມາ ເມື່ອວານນີ້ກໍຢູ່ເດ້ ບໍ່ ລາວບອກວ່າລາວຢາກໃຫ້ໄປຕັດຜົມໃຫ້. ໃຫ້ແມ່ລະ. ລາວຫັ້ນບອກໃຫ້ແມ່ໄປຕັດຜົມລາວ ເພາະຜົມລາວນີ້ມັນເຫຼືອໜ້ອຍດຽວ. ຈັ່ງໃດ ຄືສົງຄາມ. ໂອ້ ເສບບັນຍາກາດ. ເພື່ອນກາງຄືນເຂົາໄປແຕ່ເຊົ້າ. ເຂົາໄປມາແລ້ວຍັງບໍ່ຕື່ນ ແຕ່ວ່າເຂົາອາດຈະໄປມາແລ້ວ ອັນນີ້ຍັງບໍ່ຕື່ນ. ແມ່ ນັ້ນນະ ຢາກໄປຫານິຕ້າ ແລ້ວກໍໄປນີ້ເວົ້າຫຼາຍ ໄປເດີນທາງເນາະ. ຕອນນັ້ນບໍ່ໄດ້ເດີນທາງ ຈຶ່ງໄປຫາ. ກະຢ່າເນາະ ຄືຄົນອີກບໍ່ໃຫ້ມາ. ໄປດູ ໄປກະກວດດູ ເພາະວ່າກົດລະບຽບເຂົາກະກ່ອນທີ່ໄປຕ້ອງກວດທຸກຄົນ. ຄຸນງາມຄວາມດີຂອງສະຫາຍ ເປັນບຸກຄົນຜູ້ໜຶ່ງທີ່ສະໜິດ ແລ້ວກະເປັນໄອດອລໃຫ້ຄອບຄົວເຮົາເນາະ ໃນຫັ້ນ ຂໍໃຫ້ດວງວິນຍານສະຫາຍໄປສູ່ສຸຄະຕິ ສຸຄະຕິເທີ້ນ. ເປັນຍາມນີ້ ຍາມຍັງມີຊີວິດຊີວາ ໄປນຳກັນ ຕໍ່ກັນ ໃຫ້ຫາກັນ ເບິ່ງແຍງກັນ ຊ່ວຍກັນທຸກສິ່ງທຸກຢ່າງ. ຊັ້ນຂໍໃຫ້ພວກເຮົາສືບຕໍ່ ຕະຫຼອດເຖິງເດຊາບໍ່ຢູ່ພະຍາ ສືບຕໍ່ ຍັງມີເມຍ ຍັງມີລູກ ເພື່ອສົມແກ້ວ ຊ່ວຍເບິ່ງລູກເບິ່ງເມຍຕໍ່ໄປ ຄືພວກເຮົານີ້ແຫຼະ ບໍ່ໄດ້ຖິ້ມໄດ້ປະກັນ ພວກເຮົາຄອບຄົວພວກເຮົາ ໃຫ້ເປັນໝູ່ເປັນເພື່ອນກັນຕໍ່ໄປອີກ ໃຫ້ມັນສະໜິດແໜ້ນ ຮັກແພງກັນ ຄືກັນກັບເດຊາຍັງມີຊີວິດຢູ່. ອີກເທື່ອໜຶ່ງຂໍຂອບໃຈ ແລະ ອວຍພອນໃຫ້ບັນດາສະມາຊິກຄອບຄົວຂອງເກືອສອງແກ້ວເອງ ຈົ່ງສຳເລັດໜ້າທີ່ທຸກຢ່າງໃນຊີວິດຂອງຄອບຄົວ. ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ອາຍຸຍືນຍາວຕໍ່ໆໄປເລື້ອຍໆ. ຂໍຂອບໃຈ. ກ່ອນອື່ນເບິດ ຕາງໜ້າໃຫ້ຄອບຄົວນຳໄປ ຂໍສະແດງຄວາມເສຍໃຈທີ່ໄດ້ຄອບຄົວຕາແອ ເວົ້າກັນເອງ ເວົ້າກັນເອງ ສູນເສຍສາມີທີ່ດີ ພໍ່ທີ່ດີ ລູກ ພວກເຮົາທັງຄອບຄົວໃຫ້ກັນເສຍສະມາຊິກທີ່ດີ ຈາກໄປໂດຍບໍ່ມີວັນກັບຄືນມາອີກແລ້ວ. ສະນັ້ນ ຈັ່ງໃດກໍຢ່າ ຂໍໃຫ້ພວກເຮົາສາມັກຄີແໜ້ນແຟ້ນຮັກແພງກັນຕໍ່ໄປ ຄືກັນກັບນິໄສທີ່ຢູ່ເນາະ ໄປມາຫາສູ່ກັນ ແບ່ງທຸກສຸກນຳກັນ ບໍ່ຖິ້ມບໍ່ປະກັນ. ເລື່ອງນີ້ເດຊາດີໃຈ ຂໍອວຍພອນໃຫ້ທາງຄອບຄົວ ແຂງ ທົນທູນສູ້ໄປ ລູກຫຼານຄືກັນ ສືບຕໍ່ພາລະກິດຂອງພໍ່ຕາເນາະ ທີ່ຍາມໃດເພິ່ນກໍບອກຕັກເຕືອນ ອົບຮົມພວກຫຼານໃຫ້ເປັນຄົນດີທຸກຄົນ. ເຈັບພໍໄດ້ໃຈແລ້ວ ໄດ້ເຫັນແລ້ວ ເຫັນພວກເຈົ້າແລ້ວ ເຫັນຫຼານແລ້ວ ເຖິງຈະບໍ່ໄດ້ກອດຫຼາຍ ກໍກອດຢູ່ເນາະ ດີໃຈຫຼາຍ. ລຸງຍ່ານີ້ເຄີຍເວົ້ານຳເພິ່ນເລື້ອຍໆເນາະ ຢາກໃຫ້ເພິ່ນເປັນຜູ້ສືບທອດຕະກຸນອາໄພຕໍ່ໄປ. ເພິ່ນເປັນລູກນ້ອງຫຼ້າທີ່ເຂັ້ມແຂງ ແຕ່ໃນທີ່ສຸດເພິ່ນຄືຊິບໍ່ຮັບ ບໍ່ຢາກໃຫ້ໜີປາກ ແຕ່ກໍບໍ່ໄດ້ຄຽດໄດ້ຊັງເນາະ ຄວາມເຈັບ ຄວາມເປັນ ຄວາມຕາຍ ມັນຫຼີກລ່ຽງບໍ່ໄດ້ ມັນບໍ່ບອກມື້ໃດ ມັນບໍ່ບອກວັນໃດ ແຕ່ມາຮອດແລ້ວ ມັນກໍຕ້ອງໄດ້ປະກັນ ສະນັ້ນພວກເຮົາກໍຕ້ອງພາກັນສືບຕໍ່ ສືບຕໍ່ຮັກແພງຄືເກົ່າ ບໍ່ມີຫຍັງປ່ຽນແປງ. ສະນັ້ນຂໍທັງສອງຄອບຄົວຂອງເຮົາເນາະ ກົ້ມຫົວໄວ້ອາໄລເຖິງດວງວິນຍານຂອງເດຊາ ນ້ອງຊາຍ ແລະ ເປັນສາມີຂອງຄອບຄົວສຸດາ ກົ້ມຫົວ 3 ວິນາທີ. ຂອບໃຈ. ອາໄພ ແບບໄດ້ມາໃນມື້ນີ້ ເຮົາໄດ້ເສຍພໍ່ທີ່ດີ ທີ່ໄດ້ໃຫ້ໂອກາດເຮົາໄດ້ຮ່ຳໄດ້ຮຽນ ໄດ້ມາຮອດຈຸດນີ້ເນາະ. ຄັນບໍ່ມີພໍ່ ເຮົາກໍບໍ່ມາຮອດຈຸດນີ້. ຄັນບໍ່ມີພໍ່ມີແມ່ ກໍປະນົມສັນຍາເນາະ ກັບນ້ອງໆ ທີ່ເບິ່ງແມ່ໃຫ້ດີທີ່ສຸດ ແລະ ເບິ່ງຄອບຄົວເບິດທຸກຄົນເນາະ ບໍ່ປະໃຜ ແລ້ວກໍຊິສືບຕໍ່ພາລະກິດຂອງເພິ່ນເນາະ ສືບຕໍ່ຕະກຸນອາໄພ. ກໍບໍ່ຢາກໃຫ້ເປັນຫ່ວງ ເພາະວ່າພໍ່ກໍໄດ້ບອກໄດ້ສອນເນາະ ໃຫ້ຮັກຄອບຄົວ ນັ້ນລະ ມັນກໍເປັນຄອບຄົວອາໄພ ກໍເປັນຫວັງໃຈໄດ້ແລ້ວວ່າເຮົາຊິສືບຕໍ່ພາລະກິດ. ຂໍອວຍພອນໃຫ້ທຸກໆຄົນໃນຄອບຄົວອາໄພ ທຸກໆຄົນມີຄວາມສຸກ ແລ້ວກໍສຸຂະພາບແຂງແຮງ ອາຍຸຍືນຍາວ ໃຫ້ສຳເລັດໃນວຽກງານທຸກຢ່າງ. ຂໍຂອບໃຈ. ແມ່ເຖົ້ານີ້ກໍຢາກຝາກວ່າ ມີແຕ່ບຸນພໍ່ບຸນລຸງບອກບຸນແມ່ເປັນບອກແຕ່ໜຶ່ງຈາກ 10 ຄົນ ໃຫ້ຮັກກັນແພງຄືເກົ່າເດີ ພວກລຸງທັງຫຼາຍ ພວກປ້າທັງຫຼາຍ. ສຸດແລ້ວ ໂອ້ຍ ຖິ້ມຫຼາຍບໍ່ໄດ້ ຂອບໃຈ. ຜູ້ລະວັດໄດ້ເສຍ ຮັບ ແລ້ວກໍຂໍຂອງບັນດາລູກໆທີ່ເຊັ່ນອາໄລຮັກ. ສະນັ້ນ ສິ່ງໃດທີ່ພວກເຮົາຂໍແບ່ງເບົາໄດ້ ພວກເຮົາຈະຊ່ວຍແບ່ງເບົາໃນທຸກຂີດ ແລະ ຫວັງວ່າອະນາຄົດເນາະ ພວກເຮົາກໍຍັງຈະສືບຕໍ່ຊ່ວຍເຫຼືອເຊິ່ງກັນແລະກັນ ຮັກແພງກັນຕໍ່ໄປ. ສະນັ້ນ ຕໍ່ໄປນີ້ຂໍເຊີນທຸກຄົນເຄົາລົບ ກົ້ມຫົວໄວ້ອາໄລ ຮັບ ແລ້ວບໍ່ມີຫຍັງມາມື້ນີ້ ກໍມີຫຍັງແກ່ ຢ້ຽມຍອດ. ໂອ້ ຜູ້ຢູ່ໃກ້ໆກໍມາ ເອື້ອຍດັອກເຕີ ບໍ່ແມ່ນດັອກເຕີເດ້ ເອື້ອຍດັອກເຕີ. ອັນນີ້ກໍແກ້ວຄຳ ແກ້ວ ກໍຢາກສາຍຝຣັ່ງ ອັງກິດ ຣັດເຊຍ ອັນນັ້ນຈະຢາກສົມທົບກິນທານ ຕ່າງໆ ສ່ວນລວມ. ກ່ອນອື່ນວ່າຈະຂໍຕາງໜ້າຄອບຄົວທາງພຸນລະວັນ ແລະ ຫຼານທັງໝົດ ແລະ ຄອບຄົວໄພ ພຸນນາລາ ໃນມື້ນີ້ຮູ້ສຶກວ່າດີໃຈທີ່ເຫັນອະດີດນັກສຶກສາທີ່ເຄີຍຮ່ວມຊີວິດການຮຽນ ໄດ້ມາຄືນແລະ ມາຢູ່ນຳກັນ ເປັນທີ່ເພິ່ງພາກັນ ແລະ ຍັງຄິດເຖິງຫາກັນຍາມທຸກຍາມຍາກແບບນີ້ ຍາມທຸກຍາມໃໝ່ ໄດ້ມາຫາກັນ ຂໍສະແດງຄວາມຂອບໃຈໃນເປັນຢ່າງສູງ ທາງພຸນລະວັນໄດ້ສູນເສຍສາມີຜູ້ໜຶ່ງທີ່ດີ ເປັນພໍ່ທີ່ດີ ແລະ ມາເພິ່ນກໍໄດ້ເບິ່ງໄດ້ແຍງ ຂໍຂອບໃຈ ຂໍອວຍໄຊໃຫ້ພອນ ອະດີດນັກສຶກສາທັງຫຼາຍ ຟັງເບິ່ງເນາະ 79 82 ໃຫ້ຈົ່ງມີຄວາມເຂັ້ມແຂງ ອາຍຸຍືນຍາວ ສືບຕໍ່ພາລະກິດໃຫ້ຜົນສຳເລັດ ສິ່ງທຸກຢ່າງທີ່ພວກທ່ານໄດ້ດຳເນີນການຕໍ່ໄປເນາະ. ຂໍຂອບໃຈ. ທາງໄທກໍມີພີ່ນ້ອງ. ຮັລໂຫຼ ວັດ ເອົາມາຫຍັງເຂົ້າ ເອົາມາຫຍັງເຂົ້ານີ້ຫວາ?